ສະບາຍດີ. ມື້ນີ້ມາງານປາຕີ້ບຸນປີໃໝ່ລາວປະຈຳເມືອງບອຍຊີ ລັດໄອດາໂຮ USA. ອັນນີ້ຄືສະຖານທີ່ຢູ່ຂ້າງນອກທີ່ເປັນຮ້ານອາຫານ ເພິ່ນທີ່ໄດ້ຈັດງານສະຫຼອງສະເຫຼີມບຸນປີໃໝ່ລາວ ປະຈຳປີ 2025 ຫຼືວ່າ 2568. ອັນນີ້ຄືຂ້າງນອກເນາະ. ຕອນນີ້ຍັງບໍ່ມີຄົນມາຫຼາຍ ມາຖ່າຍຂ້າງນອກ ໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມ. ອັນນີ້ກະຄືບັນຍາກາດຢູ່ໃນງານ ເພາະວ່າຕອນນີ້ຍັງບໍ່ມີຜູ້ໃດມາເທື່ອ ເພາະວ່າໄດ້ມາກ່ອນໝູ່ ກະເລີຍມາຖ່າຍທີ່ວ່າເພິ່ນຈັດໂຕະ ຈັດຫຍັງໄວ້ສຳລັບຕ້ອນຮັບແຂກ. ອັນນີ້ກະຄືໂຕະທີ່ວ່າເພິ່ນຈັດໄວ້. ອັນນີ້ກະຄືຊື່ຮ້ານອາຫານ ໂອເຄ ດຽວເທິນ ໂຣຍັລ ໂອເຄ. ຕອນນີ້ກະມີນ້ອງ ສະບາຍດີເນາະ ສະບາຍດີ ໂຊກ ສັນຕິ ສະບາຍດີ ໂຊກດີປີໃໝ່ເດີ ເບິດສູ່ຜູ້ທຸກຄົນ ສະບາຍດີ. ສະບາຍດີ. ອັນນີ້ຄືນ້ອງສັນຕິ ຫຼືວ່າລຸ້ນລູກລຸ້ນຫຼານກໍໄດ້ ເພາະວ່າເຂົາເຈົ້າເປັນຄະນະກຳມະການກ່ຽວກັບເລື່ອງດົນຕີ ຫຼືວ່າຄະນະການຈັດງານ ຕ້ອງມາກ່ອນ. ໄດ້ຍິນວ່າຊິມີການປະກວດນາງອອກນາງງາມ ແມ່ນຢູ່ບໍ່ສັນຕິ? ນາງສັງຂານ ຫວາ? ນາງສັງຂານວ່າຊັ້ນເດ. ແຕ່ວ່າດຽວນີ້ກໍຍັງບໍ່ມາເທື່ອ. ຕອນນີ້ຂ້າພະເຈົ້າເອງກໍໄດ້ມາຖ່າຍໄວ້ກ່ອນ ພີ່ນ້ອງຂອງເຮົາຊິມາຮອດ. ອັນນີ້ກໍຄືຮູບພາບທີ່ວ່າເພິ່ນເຮັດປະກອບງານບຸນປີໃໝ່ລາວປະຈຳປີ 2025 ຫຼືວ່າ 2568 ເນາະ ທີ່ວ່າເປັນ ພ.ສ. ລະ ພ.ສ. ຂອງເຮົາກໍຄື 2025. ເພິ່ນຂຽນໄວ້ວ່າ ວັດລາວໄອດາໂຮ ໂພໄຊຍາລາມ ພາສາອັງກິດກໍຕາມນີ້ເດີ ວັດລາວໄອດາໂຮ ໂພໄຊຍາລາມ ແລ້ວເພິ່ນກໍຂຽນວ່າ ສະບາຍດີປີໃໝ່ ສະບາຍດີປີໃໝ່ ລາວນິວເຢຍ 2568 ແຮັບປີລາວນິວເຢຍ ຫຼືວ່າລາວໄທນິວເຢຍກໍວ່າໄດ້ ເພາະວ່າຢູ່ເມືອງນີ້ກໍມີພີ່ນ້ອງພາກອີສານຂອງເຮົາ ແລ້ວກໍພີ່ນ້ອງທາງພາກກາງຂອງປະເທດໄທ ກໍເລີຍເວົ້າຮວມກັນງ່າຍໆວ່າ ລາວໄທນິວເຢຍ ປະຈຳລັດໄອດາໂຮ ເມືອງບອຍຊີ. ອັນນີ້ກໍຄືພາບທີ່ວ່າຍັງບໍ່ມີຜູ້ໃດມາເທື່ອ. ເພາະວ່າບ່ອນນີ້ມັນເປັນຮ້ານອາຫານ ເປັນຮ້ານອາຫານທີ່ເປີດໃໝ່. ໝາຍຄວາມວ່າເຈົ້າຂອງຮ້ານອາຫານນີ້ ຫຼືວ່າທາງຄະນະກຳມະການທາງວັດນີ້ໄດ້ຕິດຕໍ່ມາຫາ ກະເພິ່ນເລີຍອະນຸຍາດໃຫ້ ແຕ່ວ່າບໍ່ຕ້ອງໄດ້ເສຍຄ່າເຊົ່າ ແຕ່ວ່າຊ່ອຍເຫຼືອກັນ ເພາະວ່າເຈົ້າຂອງຮ້ານນີ້ກະເປັນຄົນມາຈາກຕ່າງປະເທດ ຄືກັນຫັ້ນລະ ຊ່ອຍເຫຼືອກັນໄປ ຮັກແພງກັນທີ່ວ່າພັດພາກຈາກບ້ານເກີດເມືອງນອນ. ອັນນີ້ກໍຄືຊິແມ່ນເປັນເວທີໃຫ້ຄວາມມ່ວນຊື່ນ. ຕ່ວ່າທ່ານຫຼຽວຂຶ້ນໄປເທິງໆພຸ້ນ ເພິ່ນກໍຊິຂຽນວ່າ Lao New Year Party ເລີ່ມຕົ້ນ 8 ໂມງ ໂອເຄ ແລ້ວກະມິວສິກ ແລະ ທຸກຢ່າງ. ອັນນີ້ຄືເວທີ ພໍດີກົງກັບມື້ອີສເຕີ. ຢູ່ສະຫະລັດອາເມລິກາ. ລໍຖ້າອີກຈັກໜ້ອຍ ບຶດດຽວກະຊິໄດ້ຖ່າຍ ທີ່ວ່າຄົນມາເພີ່ມແລ້ວ ຄົນມາຫຼາຍແລ້ວເນາະ. ຖ່າຍອີກຈັກໜ້ອຍ ໂອເຄ ຂອບໃຈ. ໂອເຄ ສະບາຍເທື່ອໜຶ່ງ. ດຽວນີ້ຄະນະກຳມະການຂອງເຮົາຄືນ້ອງສັນຕິ ແລ້ວກະເມຍ ແລ້ວກະລູກຊາຍ ແລ້ວລູກສາວກຳລັງມາຈັດໂຕະ ເພາະວ່າດຽວນີ້ພີ່ນ້ອງຊາວລາວຂອງເຮົາກໍຍັງມາບໍ່ທັນຫຼາຍປານໃດ. ເພິ່ນກໍມາຈັດເອົາໄວ້. ສະບາຍດີ. Hi, how are you doing? Okay. What do you think about tonight? It's gonna be amazing. Oh, you think a lot of people will be coming? Yes. Okay, this is ອັນນີ້ຄືອັນເມຍຂອງອັນນ້ອງສັນຕິ ໂອເຄ ຫຼືວ່າລູກຫຼານຂອງເຮົາ. ໂອເຄ Hello, how you guys doing? ອັນນີ້ຄືອັນລູກຊາຍຂອງນ້ອງສັນຕິ. ອັນນີ້ຄືລູກສາວຫຼ້າ. ໂອເຄ ອັນນີ້ ໂອເຄ ເຮຍ ສັນຕິ ສະບາຍດີເທື່ອໜຶ່ງລະ. ສະບາຍດີປີໃໝ່. ສະບາຍດີປີໃໝ່. ອັນນີ້ຄືນ້ອງສັນຕິ ຮູ້ຈັກກັນມາແຕ່ດົນລະນີ້. ນ້ອງຊາຍເພິ່ນມາຈັດໂຕະຈັດຕັ່ງ ເພື່ອຕຽມຕ້ອນຮັບພໍ່ແມ່ພີ່ນ້ອງຂອງເຮົາມື້ແລງນີ້ເນາະ. ໂອເຄ ໂອເຄ ດຽວຈັກໜ້ອຍພໍ້ກັນ ພໍ້ກັນ ພໍ້ກັນ ອີກຈັກໜ້ອຍພໍ້ກັນ ພໍ້ກັນ. ແຕ່ວ່ານ້ອງສັນຕິເປັນຄະນະກຳມະການທາງວັດ ຫຼືວ່າທາງພະພຸດສາສະໜາຂອງເຮົາເນາະ. ຊ່ອຍເຫຼືອ ຊ່ອຍເຫຼືອກັນ. Babe, on this one you need to make 13. ອັນນີ້ຄືອັນຄະນະກຳມະການຂອງເຮົາ ເພິ່ນມີການຈົກສະຫຼາກຂາຍ ໃຫ້ຜູ້ທີ່ໂຊກດີ ທີ່ວ່າມາຈົກສະຫຼາກ. ເພິ່ນຂາຍໃບສະຫຼາກໃບໜຶ່ງ 5 ຫຼຽນ ຫຼືວ່າ 5 ໂດລາ, ແຕ່ວ່າລາຄາອັນຂອງເຮົານີ້ 200 ຫຼຽນ. ອັນ Hennessy XO. ອັນນີ້ຄືຄະນະກຳມະການ, ອັນນີ້ຄືລູກສາວຫຼ້າຂອງອັນນ້ອງສັນຕິ ລູກຊາຍ ຄະນະກຳມະການ. ແຕ່ວ່າອັນລຸງແດງເປັນຄົນແລກທີ່ວ່າຊິມາຊື້ນີ້ ເພາະວ່າຢ່າງໜ້ອຍຖ່າຍອັນລົງຢູທູບແລ້ວບໍ່ມີເວລາຊິມາຊື້, ຕ້ອງຊື້ມາໄວ້ກ່ອນເພື່ອໂຊກດີໄດ້ ເພາະວ່າລາຄາ 200 ຫຼຽນພຸ້ນເດ້ນີ້ ບໍ່ໄດ້ຖືກໆເດ້ນີ້. ສະບາຍດີ, ອັນນີ້ຄືຄະນະກຳມະການທາງວັດຂອງເຮົາເນາະ. ອັນນີ້ຄືຍາອ້າຍສົມພອນ ເພິ່ນເປັນບັນທະນາຍົກ ແລະ ອັນນີ້ຄະນະກຳມະການ. ອັນນີ້ຄືຍາອ້າຍຄິ ສາທະວີ ເປັນຄະນະກຳມະການໃຫຍ່ປະຈຳວັດລາວໄອດາໂຮ ໂພໄຊຍາລາມ ປະຈຳເມືອງບອຍຊີ ລັດໄອດາໂຮຂອງເຮົາເນາະ. ອັນນະ ຍາອ້າຍສົມພອນ ຢາກຂໍສຳພາດໜ້ອຍໜຶ່ງ ໃຫ້ກ່າວຄຳອວຍໄຊໃຫ້ພອນແກ່ພໍ່ແມ່ພີ່ນ້ອງຂອງເຮົາໃນນາມໄທລາວ ຫຼືວ່າລາວໄທປີໃໝ່ຂອງເຮົາເນາະ. ອ້າຍຂໍເຊີນ. ໂອເຄ ໃນມື້ນີ້ພວກຂ້າພະເຈົ້າໄດ້ເປີດລາຍການເລືອກນາງສັງຂານປີໃໝ່ຂອງລາວ ປີ ພ.ສ. 2568 ຫວັງວ່າອາດຈະມ່ວນຊື່ນ ກໍຂໍເຊີນທຸກໆທ່ານມາຮ່ວມບຸນຂອງເຮົາໃນມື້ນີ້ ໃຫ້ລູກຫຼານຂອງເຮົາກ້າວໜ້າຕໍ່ໄປ. ຂອບໃຈ. ໂອເຄ ຕໍ່ມານີ້ກໍຄືຄະນະກຳມະການວັດ ຫຼືວ່າຜູ້ອຸປະຖຳທາງວັດຂອງເຮົານີ້ ຍາອ້າຍມີຄຳເວົ້າອັນໃດທີ່ວ່າຈະອວຍໄຊໃຫ້ພອນແກ່ພໍ່ແມ່ພີ່ນ້ອງຂອງເຮົາເນາະ? ເຮົາເວົ້າໄດ້ເລີຍ. ໃນປີໃໝ່ປີນີ້ ຂ້າພະເຈົ້າຂໍອວຍໄຊໃຫ້ພອນໃຫ້ພີ່ນ້ອງຄົນລາວທຸກໆຄົນຢູ່ໃນໄອດາໂຮ ຈົ່ງປະສົບ ຫຼືວ່າຕ່າງປະເທດ ຫຼືວ່າທົ່ວໄປເນາະ. ຫຼືວ່າຕ່າງປະເທດ ຫຼືທົ່ວໄປໃນໂລກແລ້ວໄປ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນ ຢູ່ດີມີແຮງ ຢູ່ດີມີແຮງ ອາຍຸຍືນໝັ້ນຍືນ ໝົດທຸກຜູ້ທຸກຄົນ ຫາຍຈາກພະຍາດໂລຄານານາປະການ ໝັ້ນຍືນ ໝັ້ນຍືນ. ຕອນນີ້ເພິ່ນຍັງເວົ້າບໍ່ເກັ່ງປານໃດເດີ ກໍບໍ່ເປັນຫຍັງ. ຕໍ່ມານີ້ຄືອັນນະ ຍາອ້າຍກີ ສາທະວີ ຫຼືວ່າປະທານຄະນະກຳມະການວັດລາວປະຈຳເມືອງບອຍຊີ. ປະຈຳລັດໄອດາໂຮ ເມືອງບອຍຊີຂອງເຮົາເນາະ. ໂອເຄ ອ້າຍ ມີອັນໃດທີ່ກ່າວກັບບຸນປີໃໝ່ຂອງເຮົາໃນປີນີ້? ມີແຕ່ວ່າຢາກອວຍພອນໃຫ້ເບິດທຸກຄົນມີຄວາມສຸກຄວາມສະບາຍໃນວາລະປີໃໝ່ໃນປີ 2025 ນີ້. ຂໍຝາກຄວາມຄິດຄວາມເຖິງເບິດທຸກຜູ້ທຸກຄົນ ໃຫ້ຢູ່ດີມີແຮງ, ສຸຂະພາບເຂັ້ມແຂງ, ປາສະຈາກໂລກໄພໄຂ້ເຈັບ ແລະ ໃຫ້ລ່ຳລວຍ, ໃຫ້ໂຊກໝານເດີ. ສາທຸ ສາທຸທຸກຄົນເດີ. ຂອບອົກຂອບໃຈຫຼາຍ. ໂອເຄ ອັນນີ້ກໍຄືຄະນະກຳມະການທາງວັດ ແລະກໍມັດທະຍົກ. ໂອເຄ ໂຄສົກກຳລັງຫຼິ້ນພັນເດີ. ຂໍໂທດຫຼາຍໆ. ໂອເຄ ຢ່າງໜ້ອຍພໍ້ກັນໃນໂອກາດອັນສະເຫຼີມສະຫຼອງ ຫຼືວ່າມີຄວາມມ່ວນຊື່ນເນາະ. ໂອເຄ. Oh, you mean me? Okay, come here, first. Who the first? Doesn't matter, he's the first. He's the first. With you, right? Okay. You. And then you walk, run. Right now they say number one. Okay. After your announcement, my name is Sokut Kampa. I am 16 years old. I am ສະບາຍດີ. You say your announcement. Okay. ອັນນີ້ຄືໂສນາ ນາງສັງການ ແລ້ວກະນັກຟ້ອນສິລະປະກຳພື້ນເມືອງຂອງລາວ ແລະ ໄທ. ຕອນນີ້ຫົວໜ້າກຳລັງຝຶກຊ້ອມ. ຕອນນີ້ກໍແຂກຜູ້ມີກຽດກໍມາຫຼາຍ. And then the walk, I walk through left side, right. Okay? Remember when I walk, you guys walk in. ສະບາຍດີເອື້ອຍ ສະບາຍດີປີໃໝ່ ສະບາຍດີໂພນ ສະບາຍດີ. ອັນນີ້ຄືແຂກຜູ້ມີກຽດ ແລະ ແຂກຜູ້ໃຫຍ່. ສະບາຍດີອ້າຍ. ສະບາຍດີປີໃໝ່ທຸກຄົນ. ອັນນີ້ຄືບັນຍາກາດຢູ່ໃນຫໍ. Can you take a picture too? No, I have to go do over there. Oh, sorry, squeezing in, squeezing in, squeezing in, sorry. ສະບາຍດີຫຼ້າ ສະບາຍດີອ້າຍພອນ ສະບາຍດີບົວສະຫວັນ ສະບາຍດີປີໃໝ່ ສະບາຍດີປີໃໝ່ທຸກຄົນ. ດອກຈຳປາງາມເດີ. ເອີ ງາມ ງາມ. ສະບາຍດີເອື້ອຍ. ສະບາຍດີ ສະບາຍດີປີໃໝ່. ໂດຍ ສະບາຍດີ ສະບາຍດີ. Tiana was all like, ອັນນີ້ຄືທາງເຂົ້າ. ສະບາຍດີ ສະບາຍດີປີໃໝ່ ສຸຂະພາບແຂງແຮງເດີຫຼ້າເດີ. Yeah, the whole point is we're trying to save bars and ID. ພີ່ ສະບາຍດີປີໃໝ່ ສະບາຍດີ ສະບາຍດີ. ໂອເຄ ສະບາຍດີປີໃໝ່. ສະບາຍ ສະບາຍ. ຢາກໃຫ້ເຄລຍໜ້ອຍໜຶ່ງວ່າຊັ້ນ. Thank you everybody who coming and supporting us tonight. And we Yeah, welcome you guys, and then thank you for all the support. The owner stay in front of here. We wanna make sure it's clear out a little bit, and then we're gonna start the program, and then we're gonna have, you know, the music to sing, and then we're gonna have a dance, and we're gonna have a couple show, and hopefully you guys enjoy, and then if you guys don't have a seat, and then most of the seats been reserved, so just hang around and then come and enjoy New Year with us. We really appreciate it. Thank you. ເມື່ອກີ້ນີ້ກະແມ່ນສຽງຂອງບັນດາປະທານວັດຂອງເຮົາເນາະ ເພິ່ນມາກ່າວເປີດພິທີລາຍການ. ສະບາຍດີອ້າຍອຸ່ນ ສະບາຍດີ ສະບາຍດີອ້າຍໂຢ ສະບາຍດີ ສະບາຍດີ ສະບາຍດີທຸກຄົນ ສະບາຍດີ. ອັນນີ້ກະຄືບັນຍາກາດຢູ່ໃນຫໍ. ສະບາຍດີຫຼ້າຕີນ ສະບາຍດີ Happy New Year ເດີອ້າຍເດີ. ເອີ Happy New Year ຕີນ. Happy New Year ອ້າຍພາ Happy New Year ທຸກຄົນ Happy New Year Happy New Year. ອັນນີ້ ອັນນັ້ນ Boise Happy New Year ເນາະ. Excuse me, our stage is so big. Hi, YouTuber. ສະບາຍດີປີໃໝ່ອ້າຍ. ໂອ້ ສະບາຍດີ. ເອີຍ ສະບາຍດີ. ມີການຂັດຂ້ອງໜ້ອຍໜຶ່ງເນາະ ອັນນີ້ປົກກະຕິ ຕໍ່ໄປນີ້ກໍຂໍມີຫຍັງບໍ່ມາເວົ້າ. ໂອເຄ yes. Okay, I don't want to be rude, But there's people who paid for tables. I want them to be able to see the performers, so try not to stand in front of people who have tables, please. So if we need to, you can be right in front of the bar for these. We only have four performances. Does that make sense? Okay. ດ້ມາ ແລ້ວກໍຂໍຂອບໃຈນຳພໍ່ແມ່ຂອງລູກໆຫຼານໆຂອງເຮົາເນາະ ທີ່ໃຫ້ລູກຫຼານຂອງເຮົາສືບຕໍ່ປະເພນີລາວເຮົາມາຕະຫຼອດ ແລ້ວກໍຖ້າຜູ້ໃດມີລູກນ້ອຍຫຼານນ້ອຍ ຢາກໃຫ້ມີສ່ວນຮ່ວມພິທີໃນບຸນປີໃໝ່ຂອງເຮົາ ຊິຮຽນຟ້ອນຮຽນລຳ ກະຂໍເຊີນຕິດຕໍ່ມາທາງຄະນະກຳມະການເນາະ ແລ້ວກະຄືຍານາງນຸດບໍ ແລ້ວກະໃຜໄດ້ວີບໍ ຊິມາຕິດຕໍ່ມາໄດ້ເນາະ. ຕໍ່ໄປຂອງເຮົາກະແມ່ນ But right now, I'm taking over.